ຖືວ່າມື້ນີ້ ໃນກິດຈະກຳທີ່ວ່າລາຍການ ແຕ່ລະລາຍການເພິ່ນໄດ້ສິ້ນສຸດໄປເນາະ ເພາະວ່າຊ່ວງນີ້ເອົາເປັນລຳວົງສາມັກຄີແບບລາວໆກັນໄປນຳແດ່ເນາະ ສະຫຼັບສັບສາກກັນໄປນຳ ພິເສດທາງພີ່ນ້ອງທາງໃນບ້ານ ບ້ານໜອງບົວດີເດີ ໃນບ້ານໜອງບົວດີບໍ່ທຳມະດາເດີ ທາງອ້າຍສີຈັນທອງ ທາງຫົວໜ້າຕາແສງເຮົາເນາະ ມາ ໂອ້ ເອົາໃຫ້ໜ້າເວທີຢູ່ເນາະ. ຄືມີກຽດພີ່ນ້ອງເຂົ້າສູ່ບັນຍາກາດລຳວົງຮອບນີ້ ຂໍຈັດເປັນກຽດໃຫ້ແກ່ທາງເລຂາພັກກຸ່ມເນາະ ດົງບັງ ພ້ອມດ້ວຍຄະນະຂອງເພິ່ນ ເພິ່ນວ່າ ອັນນີ້ເປັນກຽດເນາະ ຂອບອົກຂອບໃຈທາງຄະນະກຳມະການທາງນອກລຳວົງສາມັກຄີ. ນ້ອງນາງສາວຂວັນໃຈຄູ່ຄອງຂອງເພິ່ນເປັນນ້ອງນາງສາວເກົາຊືລີເນາະ ພ້ອມດ້ວຍນ້ອງນາງສາວຍົກລໍ້ ພ້ອມດ້ວຍນ້ອງນາງສາວໄມລູເນາະ ຂໍໄດ້ເຊີນຖືເປັນກຽດຊະນ້ອງນາງສາວ ຄືອຳນາດການປົກຄອງ ທາງກຸ່ມບ້ານດົງບັງເຮົາ ພ້ອມດ້ວຍຄະນະຂອງເພິ່ນ ມື້ນີ້ເພິ່ນເສຍສະຫຼະອັນມີຄຸນຄ່າ. ປົກກະຕິມື້ນີ້ເພິ່ນຄາພາລະກິດເດ້ເນາະ ເພິ່ນກໍເປັນວັນລາຊະການແດ່ ແລ້ວເພິ່ນໄດ້ເສຍສະຫຼະອັນມີຄຸນຄ່າມາຮ່ວມງານມື້ນີ້ ຂອບອົກຂອບໃຈທັງເລຂາພັກກຸ່ມບ້ານດົງບັງ ພ້ອມດ້ວຍຄະນະຂອງເພິ່ນເນາະ ເພິ່ນເສຍສະຫຼະມາ. ຂໍຮຽນເຊີນນ້ອງສາວເກົາຊືລີເນາະ ອ່ານບໍ່ຖືກກໍຂໍໂທດຂໍອະໄພນຳພີ່ນ້ອງເດີ. ພ້ອມດ້ວຍນ້ອງສາວຍົກລໍ້ເນາະ ພ້ອມດ້ວຍນ້ອງສາວໄມລູ ຂໍໄດ້ເຊີນຖືເປັນກຽດສາມນ້ອງສາວ ສ້າງສັນບັນຍາ